ບ່ອນໃດຍາກ ຊາວໜຸ່ມລຸກ, ບ່ອນໃດທຸກ ຊາວໜຸ່ມພັນພາ, ບ່ອນໃດຊາດຕ້ອງການ ຊາວໜຸ່ມຂານອາສາ. ທ່ານຜູ້ຊົມ, ຊາວໜຸ່ມປຽບເໝືອນແຂນຂວາຂອງພັກ, ເປັນກະດູກສັນຫຼັງຂອງຊາດ, ເປັນຜູ້ນຳໜ້າໃນທຸກຂະບວນການປະຕິວັດ, ທັງເປັນຜູ້ທີ່ສືບທອດພາລະກິດປະຕິວັດ, ມີນ້ຳໃຈຮັກຊາດ ແລະ ຊື່ສັດບໍລິສຸດຕໍ່ພັກ ຕໍ່ປະເທດຊາດ. ເວົ້າລວມ ເວົ້າສະເພາະກໍຄືຊາວໜຸ່ມໄວໜຸ່ມທົ່ວກອງທັບປະຊາຊົນລາວ ຮັກສາໄດ້ບົດບາດ ແລະ ເປັນຜູ້ປະຈັນບານໃນທຸກຂົງເຂດວຽກງານການປະຕິວັດ, ມີນ້ຳໃຈອັນສູງສົ່ງ, ບ່ອນໃດຍາກກໍບຸກ, ບ່ອນໃດທຸກກໍພັນພາ, ວຽກໜັກໜາພຽງໃດກໍສູ້ຊົນ ເຮັດຈົນສຳເລັດໜ້າທີ່. ໂດຍສະເພາະແມ່ນສະມາຊິກຊາວໜຸ່ມຢູ່ບັນດາກົມກອງສູ້ຮົບ ທີ່ໄດ້ຍົກສູງເສຍສະຫຼະນ້ຳໃຈອັນສູງສົ່ງ, ອົດທົນພັນພາ ເຮັດຈົນສຳເລັດໜ້າທີ່, ເດັດດ່ຽວໜຽວແໜ້ນ, ອຸທິດຕົນເພື່ອປົກປ້ອງປິຕິພູມອັນແສນຮັກ ແລະ ຫວງແຫນຂອງຊາດໄວ້ໃຫ້ໝັ້ນຄົງ. ມື້ນີ້ທາງທີມຂ່າວຈະພາບັນດາທ່ານມາຕິດຕາມພິທີໄຂກອງປະຊຸມຜູ້ແທນຊາວໜຸ່ມທົ່ວກອງທັບຄັ້ງທີ 9 ເຊິ່ງໄດ້ໄຂຂຶ້ນຢ່າງເປັນທາງການ. ຕໍ່ໄປເຊີນບັນດາທ່ານຕິດຕາມຮັບຊົມ. ກອງປະຊຸມຜູ້ແທນຊາວໜຸ່ມທົ່ວກອງທັບຄັ້ງທີ 9 ໄດ້ໄຂຂຶ້ນ ແລະ ອັດລົງໃນວັນທີ 19 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ບັນດາຄະນະຊາວໜຸ່ມແຮກສ່ຽວ, ຄະນະພັກ, ຄະນະບັນຊາ, ກົມກອງກຳລັງຫຼວງ, ພະນັກງານປະຕິວັດອາວຸໂສ, ແຂກຖືກເຊີນ ແລະ ຜູ້ແທນສົມບູນທີ່ເປັນຕົວແທນໃຫ້ແກ່ສະມາຊິກຊາວໜຸ່ມທົ່ວກົມກອງກຳລັງຫຼວງເຂົ້າຮ່ວມ. ສະຫາຍພັນເອກ ຫົງທອງ ສີສານົນ ຫົວໜ້າຫ້ອງການຊາວໜຸ່ມກອງທັບ ໄດ້ມີຄຳເຫັນກ່າວໄຂກອງປະຊຸມ ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ, ໂດຍໄດ້ຍົກໃຫ້ເຫັນບັນດາຜົນງານທີ່ພົ້ນເດັ່ນໃນຕະຫຼອດໄລຍະ 5 ປີຜ່ານມາ, ເປັນຕົ້ນວຽກງານສຶກສາອົບຮົມການເມືອງແນວຄິດ, ການຈັດຕັ້ງຊາວໜຸ່ມໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍບັນດາແນວທາງແຜນນະໂຍບາຍ, ມະຕິ, ຄຳສັ່ງຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງລັດ, ກົດໝາຍຂອງລັດ, ຈັດຕັ້ງຄົ້ນຄວ້າຮ່ຳຮຽນການເມືອງແນວຄິດໄກສອນ ພົມວິຫານ ແລະ ບັນດາທາດແທ້ມູນເຊື້ອອັນດີງາມ, ສຶກສາອົບຮົມຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດໃຫ້ຊາວໜຸ່ມ ໂດຍຜ່ານຂະບວນການກໍ່ສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ, ກອງປອດໃສ, ປອດໄພ, ປອດຄະດີ, ສຶກສາອົບຮົມດ້ວຍຫຼາຍຮູບການ ແລະ ຫຼາຍຊ່ອງທາງ, ທັງແບບເຊິ່ງໜ້າ ແລະ ຜ່ານພາຫະນະສື່ມວນຊົນ ດ້ວຍສື່ສັງຄົມອອນລາຍ, ເຮັດໃຫ້ຄຸນນະພາບສະມາຊິກຊາວໜຸ່ມໃໝ່ໄດ້ຮັບການປັບປຸງ ໂດຍຄັດເລືອກເອົາເປົ້າໝາຍມະຫາຊົນກ້າວໜ້າ, ຍຶດໝັ້ນທິດນຳ, ຖືເອົາຄຸນນະພາບເປັນກົກ ແລະ ຮັບປະກັນປະຕິບັດຖືກຕ້ອງຕາມລະບຽບຂັ້ນຕອນ. ຖັນແຖວພະນັກງານຊາວໜຸ່ມມີເງື່ອນໄຂ, ມາດຖານຄົບຖ້ວນກວ່າເກົ່າ. ຄວາມຮູ້ຄວາມສາມາດ, ຄຸນທາດການເມືອງຂອງພະນັກງານໄດ້ຮັບການຍົກສູງຂຶ້ນ. ມີຫຼາຍສະຫາຍໄດ້ເຕີບໃຫຍ່ຂຶ້ນມາຈາກຮາກຖານ, ໄດ້ຮັບການຍົກຍ້າຍແຕ່ງຕັ້ງມອບໝາຍໜ້າທີ່ສູງຂຶ້ນກວ່າເກົ່າ, ປະກອບສ່ວນສ້າງພະນັກງານທີ່ມີຄຸນນະພາບໃຫ້ແກ່ການຈັດຕັ້ງນຳພາບັນຊາແຕ່ລະຂັ້ນໃນກອງທັບ. ສຳລັບການຕີລາຄາແບ່ງປະເພດຊາວໜຸ່ມໄດ້ຮັບການປະຕິບັດເຂັ້ມງວດຕິດພັນກັບວຽກງານແຂ່ງຂັນຍ້ອງຍໍ, ແຂ່ງຂັນສີ່ບຸກ. ໃນນັ້ນໄດ້ສຸມໃສ່ປັບປຸງການຈັດຕັ້ງ ແລະ ຝຶກຝົນຫຼໍ່ຫຼອມຊາວໜຸ່ມຕາມເນື້ອໃນຂໍ້ແຂ່ງຂັນສີ່ບຸກ. ຫຼາຍກົມກອງໄດ້ເພີ່ມທະວີການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ຊາວໜຸ່ມໄດ້ຝຶກຝົນຫຼໍ່ຫຼອມ, ບຸກບືນສູ້ຊົນ ແລະ ເຕີບໃຫຍ່ຂະຫຍາຍຕົວ, ເຊິ່ງສາມາດຕີລາຄາແບ່ງປະເພດການຈັດຕັ້ງປະເພດນຳໜ້າສີ່ບຸກມີ 95.45 ສ່ວນຮ້ອຍ, ປະເພດແຂງ 3.49 ສ່ວນຮ້ອຍ, ກາງ 1.6 ສ່ວນຮ້ອຍ. ສະມາຊິກຊາວໜຸ່ມປະເພດນຳໜ້າສີ່ບຸກ 92.5 ສ່ວນຮ້ອຍ, ປະເພດແຂງ 4.3 ສ່ວນຮ້ອຍ, ກາງ 2.89 ສ່ວນຮ້ອຍ. ໃນສະໄໝທີ 8 ຊາວໜຸ່ມໃນກອງທັບຂັ້ນກະຊວງຍັງໄດ້ຮັບການຢັ້ງຢືນນາມມະຍົດສີ່ບຸກ 3 ປີຕິດຕໍ່ກັນ ແລະ ທຸງໄຊນຳໜ້າສີ່ບຸກຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຈາກນັ້ນບັນດາສະຫາຍຜູ້ແທນກອງປະຊຸມໄດ້ພ້ອມກັນຍົກສູງຄວາມຮັບຜິດຊອບການເມືອງຂອງຕົນ ເຂົ້າໃນການຄົ້ນຄວ້າປະກອບຄຳເຫັນຢ່າງເລິກເຊິ່ງ, ເຮັດໃຫ້ເນື້ອໃນກອງປະຊຸມອຸດົມສົມບູນ, ທັງເປັນທິດທາງໃຫ້ແກ່ການເຄື່ອນໄຫວວຽກງານຂະບວນການຊາວໜຸ່ມໄວໜຸ່ມທົ່ວກອງທັບໃນຊຸມປີຕໍ່ໜ້າ ໃຫ້ມີການຫັນປ່ຽນຢ່າງຕັ້ງໜ້າດີຂຶ້ນກວ່າເກົ່າ. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ຮັບຮອງເອົາຜູ້ແທນສົມບູນຈຳນວນ 30 ສະຫາຍ ແລະ ສຳຮອງ 16 ສະຫາຍ ເພື່ອເຂົ້າຮ່ວມກອງປະຊຸມຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ເພື່ອຢັ້ງຢືນເຖິງຜົນງານໃນຕະຫຼອດໄລຍະ 5 ປີຜ່ານມາ, ຍັງໄດ້ມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ຄະນະນຳຊາວໜຸ່ມຂັ້ນກະຊວງປ້ອງກັນປະເທດ ແລະ ບຸກຄົນທີ່ມີຜົນງານດີເດັ່ນຈຳນວນ 65 ສະຫາຍ ແລະ ມອບໃບຢັ້ງຢືນນາມະຍົດສີ່ບຸກ, ມອບທຸງໄຊນຳໜ້າຂະບວນການຂໍ້ແຂ່ງຂັນສີ່ບຸກຈາກຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ 3 ປີຕໍ່ເນື່ອງ ໃຫ້ຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນປະເທດຢ່າງສົມກຽດ. ໂອກາດນີ້, ສະຫາຍພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສິລິວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມຜູ້ແທນຊາວໜຸ່ມທົ່ວກອງທັບຄັ້ງນີ້, ພ້ອມທັງຮຽກຮ້ອງໃຫ້ຄະນະນຳຊາວໜຸ່ມແຕ່ລະຂັ້ນ ສຸມໃສ່ເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ຖັນແຖວຊາວໜຸ່ມໄວໜຸ່ມໃນທົ່ວກອງທັບ, ເຊື່ອມຊຶມກຳແໜ້ນແນວທາງປ່ຽນແປງໃໝ່ຂອງພັກຂອງກອງທັບ, ເພີ່ມທະວີບົດບາດໃນການເຄື່ອນໄຫວ ແລະ ສ້າງຂະບວນການດ້ານຕ່າງໆຂອງຊາວໜຸ່ມໃຫ້ພົ້ນເດັ່ນ, ສ້າງໃຫ້ໄດ້ສະມາຊິກຊາວໜຸ່ມທີ່ດີເດັ່ນ, ສຸມໃສ່ກວດກາປັບປຸງກໍ່ສ້າງການຈັດຕັ້ງຊາວໜຸ່ມແຕ່ລະຂັ້ນ ໃຫ້ມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ, ສາມາດນຳພາຊາວໜຸ່ມເຄື່ອນໄຫວວຽກງານໄດ້ຢ່າງແຂງແຮງ, ຕ້ອງສ້າງເງື່ອນໄຂນຳເອົາຊາວໜຸ່ມເຂົ້າສູ່ຂະບວນການ, ປຸກລະດົມສົ່ງເສີມລັກສະນະຕັ້ງໜ້າ, ເປັນເຈົ້າການຕື່ນຕົວສະໝັກໃຈ ແລະ ປະດິດສ້າງຂອງສະມາຊິກຊາວໜຸ່ມຢ່າງແຂງແຮງ, ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກ, ການດຳເນີນຊີວິດການເມືອງ ແລະ ຂະຫຍາຍສະມາຊິກຊາວໜຸ່ມ ໂດຍຖືເອົາຄຸນນະພາບເປັນກົກ, ປະລິມານເປັນສຳຄັນ. ຊາວໜຸ່ມຕ້ອງມີຄວາມອົດທົນຜ່ານຜ່າອຸປະສັກຫຍຸ້ງຍາກຕ່າງໆ ເພື່ອເຮັດສຳເລັດໜ້າທີ່ການເມືອງຂອງຕົນ. ພ້ອມກັນສືບຕໍ່ນຳເອົາເນື້ອໃນກອງປະຊຸມຄັ້ງນີ້ໄປຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງ ໃຫ້ເກີດໝາກຜົນ ແລະ ສ້າງໄດ້ຜົນສຳເລັດຍິ່ງໃຫຍ່ກວ່າເກົ່າ. ທ່ານຜູ້ຊົມ ແລະ ນັ້ນກໍແມ່ນພາບບັນຍາກາດຂອງການດຳເນີນກອງປະຊຸມຜູ້ແທນຊາວໜຸ່ມທົ່ວກອງທັບຄັ້ງທີ 9 ເຊິ່ງໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍໃນທ່າມກາງທີ່ບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າ ພວມອອກແຮງແຂ່ງຂັນສ້າງຂະບວນການຄຳນັບຮັບຕ້ອນ 3 ວັນປະຫວັດສາດ ໃຫ້ມີບັນຍາກາດທີ່ຟົດຟື້ນກວ້າງຂວາງ ແລະ ເຕັມໄປດ້ວຍບັນຍາກາດທີ່ມີຄວາມໝາຍຄວາມສຳຄັນ. ແລະ ໃນກອງປະຊຸມໃນຄັ້ງນີ້ ພວກເຮົາໄດ້ຮັບຟັງຮ່າງລາຍງານການເມືອງທັງສອງພາກ ແລະ ລວມເຖິງສະຫຼຸບຕີລາຄາຜົນການເຄື່ອນໄຫວຈັດຕັ້ງປະຕິບັດວຽກງານຊາວໜຸ່ມຂອງກອງປະຊຸມຜູ້ແທນຊາວໜຸ່ມທົ່ວກອງທັບຄັ້ງທີ 8 ໃນໄລຍະທີ່ຜ່ານມາ. ພ້ອມນັ້ນຍັງໄດ້ຮັບຟັງທິດທາງແຜນການຄາດໝາຍສູ້ຊົນໃນຕໍ່ໜ້າ ກໍຄືປີ 2025 ຫາ 2030 ແລະ ໃນກອງປະຊຸມໃນຄັ້ງນີ້ ທ້າຍພິທີປະທານຍັງໄດ້ເນັ້ນໜັກໃຫ້ສະມາຊິກຊາວໜຸ່ມ ກໍຄືຜູ້ແທນສົມບູນທີ່ໄດ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ໜັກແໜ້ນເດັດດ່ຽວ, ກຳເອົາເນື້ອໃນບົດຮຽນສຸມສະຕິປັນຍາ, ຍົກສູງຄວາມຮູ້ຄວາມສາມາດ ເພື່ອນຳໄປຈັດຕັ້ງປະຕິບັດແຜນການ ແລະ ແລກປ່ຽນຖອດຖອນບົດຮຽນວຽກງານຊາວໜຸ່ມໃນຕໍ່ໜ້າ ໃຫ້ໄດ້ຮັບໝາກຜົນສູງ ແລະ ມີຜົນສຳເລັດເປັນກ້າວໆ. ອາໄສ ຖ່າຍພາບ, ແອນນາ ສີດາລາ ລາຍງານ.